ປເບິ່ງສະຖິຕິການພົບກັນຂອງທີມຊາດລາວຊຸດໃຫຍ່ ກຽມຈະລົງສະໜາມພົບກັບທີມຊາດຫວຽດນາມອີກຄັ້ງໜຶ່ງເນາະ. ແລ້ວກໍໄປເບິ່ງຄາດ 11 ຜູ້ຫຼິ້ນຕົວຈິງທີ່ວ່າຈະໄດ້ລົງສະໜາມ ກໍຄື 25 ມີນາ 2025 ໃນການແຂ່ງຂັນບານເຕະຊິງແຊມອາຊີ 2027 ຮອບຄັດເລືອກເນາະ ຢູ່ທີ່ປະເທດຫວຽດນາມ ທີ່ວ່າຈະໄດ້ແຂ່ງຂັນເປັນນັດທຳອິດກັນເລີຍເນາະ ຂອງກຸ່ມ F ເນາະ. ເຊິ່ງວ່າກຸ່ມ F ກໍມີລາວ, ມາເລເຊຍ, ຫວຽດນາມ ແລະກະເນປານເນາະ. ເຊິ່ງວ່າເຮົາຈະໄປໂຟກັສກັນທີ່ນັດຈະພົບກັບທີມຊາດຫວຽດນາມກັນກ່ອນເນາະ. ກໍຄືເຮົາຈະໄປເບິ່ງຄວາມເຄື່ອນໄຫວກັນກ່ອນເນາະ. ກໍຄືທີມຊາດລາວກໍໄດ້ເດີນທາງຮອດປະເທດຫວຽດນາມຕັ້ງແຕ່ວັນທີ 23 ມີນາ 2025 ທີ່ຜ່ານມານະ. ກໍໄດ້ລົງຊ້ອມໄປຄັ້ງໜຶ່ງກັນແລ້ວເນາະ. ເຊິ່ງວ່າມື້ນີ້ 24 ມີນາ 2025 ຈະໄດ້ລົງຊ້ອມ ເຂົາເອີ້ນວ່າ Training Official ນະ. ເປັນການລົງຊ້ອມຢູ່ທີ່ສະໜາມຈະໃຊ້ໃນການແຂ່ງຂັນຕົວຈິງເນາະ. ຊ້ອມປະມານ 1 ຊົ່ວໂມງເນາະ ກ່ອນທີ່ວ່າຈະລົງສະໜາມໃນມື້ຕໍ່ໄປ. ເປັນຄວາມເຄື່ອນໄຫວເລັກໆນ້ອຍໆເນາະ. ທີມຊາດລາວ 23 ຄົນ ແອັດກໍໄດ້ມີການເຮັດຄລິບອອກໄປກ່ອນໜ້ານີ້ເນາະ. ກໍມີການປະກາດ 23 ລາຍຊື່ນັກເຕະຄົນສຸດທ້າຍອອກໄປເປັນທີ່ຮຽບຮ້ອຍກັນແລ້ວເນາະ. ແລະກໍໄດ້ເດີນທາງໄປຮອດປະເທດຫວຽດນາມແລ້ວເນາະ. ໄປເບິ່ງໃນຄລິບກ່ອນໜ້ານີ້ເນາະ. ແອັດກໍໄດ້ແປະລິງໄວ້ໃຫ້ເບິ່ງເນາະ ໃນຄອມເມັນກັນແລ້ວກັນເນາະ. ດຽວເຮົາໄປເບິ່ງສະຖິຕິການພົບກັນກັນກ່ອນເນາະ. ທີມຊາດລາວກັບທີມຊາດຫວຽດນາມເນາະ ໃນເປັນຊຸດໃຫຍ່ນະ ກໍຄືເຄີຍພົບກັນຫ້ານັດຫຼັງສຸດເນາະ ໃນລາຍການບານເຕະຊິງແຊມອາຊຽນນະ ຫຼືວ່າລາຍການ Mitsubishi Electric Cup 2024 ທີ່ຜ່ານມາ. ກໍຄືຈະເລີ່ມຕົ້ນກັນທີ່ປີ 2014 ກັນເລີຍເນາະ. ທີມຊາດຫວຽດນາມເອົາຊະນະທີມຊາດລາວໄປ 3-0. ຕໍ່ດ້ວຍ 2018 ທີມຊາດຫວຽດນາມຊະນະໄປ 3-0. ຕໍ່ດ້ວຍ 2021 ທີມຊາດຫວຽດນາມກໍເອົາຊະນະໄປ 2-0 ແລ້ວກໍຕໍ່ດ້ວຍ 2022 ທີມຊາດຫວຽດນາມເອົາຊະນະທີມຊາດລາວໄປ 6-0 ແລະກໍນັດລ່າສຸດໃນປີ 2024 ນະ ທີມຊາດຫວຽດນາມເອົາຊະນະໄປ 4-1 ນະ. ກໍຖືວ່າຫ້ານັດຫຼັງສຸດແມ່ນທີມຊາດຫວຽດນາມເອົາຊະນະທີມຊາດລາວສ່ວນໃຫຍ່ໄປທັງໝົດກັນເລີຍເນາະ. ໂຕນີ້ເປັນສະຖິຕິການພົບກັນສະເພາະທີມຊຸດໃຫຍ່ນະ ບໍ່ນັບທັງຢູນ້ອຍເດີ້ ບໍ່ໄດ້ນັບກັນເດີ້. ມີແຕ່ທີມຊາດຊຸດໃຫຍ່ພົບກັນ ກໍຖືວ່າທີມຊາດລາວເສຍໄປທັງໝົດເລີຍນະ ເສຍໄປຫຼາຍປະຕູອີ່ຫຼີເນາະ. ກໍຖ້າເບິ່ງວ່າໃນ 25 ມີນານີ້ ທ່ານ ຮາ ຮົກຈູນ ຈະມີການປັບຈູນເກມກັນແນວໃດ ເພາະວ່າທ່ານ ຮາ ຮົກຈູນ ກໍເຄີຍນຳທີມຊາດລາວໄປພົບກັບທີມຊາດຫວຽດນາມໜຶ່ງຄັ້ງເນາະ ໃນທ້າຍປີທີ່ຜ່ານມາ ກໍຄືບານເຕະ Mitsubishi Electric Cup ນະ ກໍເສຍໄປ 1-4 ເນາະ. ດຽວເຮົາໄປເບິ່ງຄາດ 11 ຜູ້ຫຼິ້ນຕົວຈິງນະ. ແອັດກໍໄດ້ມີການໄປເບິ່ງຕາລາງ ໄປເບິ່ງລາຍຊື່ນັກເຕະຂອງທີມຊາດຫວຽດນາມນັດລ່າສຸດເນາະ ທີ່ວ່າລົງສະໜາມມາ ແອັດກໍມາປັບໃສ່ໜ້ອຍໜຶ່ງເນາະ. ດຽວເຮົາໄປເບິ່ງ 11 ຜູ້ຫຼິ້ນຂອງຫວຽດນາມກັນກ່ອນເນາະ. ຜູ້ຮັກສາປະຕູແອັດຈະໃຫ້ເປັນທາງດ້ານ ຫງຽນ ດິນຕວນ ເນາະ ກໍເປັນຜູ້ຮັກສາປະຕູມືໜຶ່ງຂອງທີມເນາະ ທີ່ວ່າໂດດເດັ່ນ ກຳລັງຟອມກຳລັງມາແຮງປັດຈຸບັນນີ້. ສ່ວນວ່າກອງຫຼັງມີຢູ່ສາມຄົນ ກໍຄືມີເບີ 4 ເນາະ ບຸຍ ຕຽນດຸງ, ເບີ 2 ໂດ ດອຍມັນ ເນາະ ແລະກໍເບີ 5 ເປັນທາງດ້ານ ຕົງ ທຽນອັນ ເນາະ. ສ່ວນວ່າກາງຕ່ຳກໍຈະຈັດມາເປັນສອງຄົນກໍໄດ້ ມີເບີ 14 ແມ່ນ ຫງຽນ ຮອງດຶກ, ເບີ 8 ເປັນທາງດ້ານ ຊູ ງົກ ກັງ ເນາະ. ສ່ວນວ່າກາງຕົວບຸກມີສອງໂຕ ຈະເປັນເບີ 3 ທາງດ້ານເປັນ ຫງຽນ ບັນວີ ເນາະ ເປັນໂດດເດັ່ນອີ່ຫຼີຜູ້ນີ້ເນາະ ແລ້ວກໍເບີ 17 ເປັນທາງດ້ານ ວູ ວັນຕັນ ເນາະ. ສ່ວນວ່າສາມປະສານກໍຈະເປັນທາງດ້ານເບີ 10 ເນາະ ເປັນ ພານ ຕວນ ໄຮ ເນາະ, ເບີ 22 ໜ້າເປົ້າເປັນທາງດ້ານ ຫງຽນ ທຽນດິນ ເນາະ ແລ້ວກໍເບີ 19 ເປັນ ຫງຽນ ກວາງ ໄຮ ເນາະ. ກໍຖືວ່າຈັດມາເຕັມກັນເລີຍເນາະ. ສ່ວນວ່າ ລາຟາເອລ ຊັນ ແມ່ນຍັງຮັບບາດເຈັບຢູ່ເນາະ ນັກເຕະເຊື້ອສາຍບຣາຊິລ ຫວຽດນາມແມ່ນບໍ່ທັນກັບມາໄດ້ເທື່ອເນາະ ຍັງພັກຟື້ນກັນຢູ່ເນາະ ຫຼັງຈາກທີ່ວ່າຂາຫັກໃນທ້າຍປີທີ່ຜ່ານມາເນາະ. ລາຍການນີ້ກໍບໍ່ມີຊື່ໃນທີມຊາດຫວຽດນາມເນາະ. ສ່ວນວ່າທີມຊາດລາວກໍໄດ້ມີການຈັດມາເປັນ 11 ຕົວຈິງດັ່ງນີ້ເນາະ ກໍບໍ່ມີການປ່ຽນແປງຫຼາຍນະ. ຄາດວ່າຈະໄດ້ໃຊ້ຊຸດນີ້ແຫຼະ ແອັດວ່າເນາະ ຈະມີການປັບເຂົ້າກັນຫຼາຍຂຶ້ນເນາະ. ຈະເປັນຜູ້ຮັກສາປະຕູເປັນທາງດ້ານ ກົບ ໂລກພະທິບ ເບີ 1 ນະ. ສ່ວນວ່າກອງຫຼັງສີ່ຄົນກໍມີທາງດ້ານ ອະນັນຕະຊາ ເບີ 4 ຢືນຄູ່ກັບທາງດ້ານ ເພັດດະບັນ ສົມສະໜິດ ນະ ຢືນກອງຫຼັງຄູ່ກັນນະ. ສ່ວນວ່າແບັກຊ້າຍ ແບັກຂວາ ແບັກຊ້າຍຈະເປັນທາງດ້ານ ພຸດທະວົງ ສັກວິໄລ ແບັກຂວາຈະເປັນທາງດ້ານເບີ 14 ຊີດີ ນະ ທີ່ວ່ານັດກ່ອນໜ້ານີ້ເນາະ ພົບກັບສີລັງກາແມ່ນສ້າງຜົນງານໄດ້ດີພໍສົມຄວນເນາະ. ສ່ວນວ່າກອງກາງເຊັນເຕີສອງຄົນຈະເປັນທາງດ້ານເບີ 15 ດາວມົດ ທອງຄຳສະຫວັດ ແລະກະທາງດ້ານ ໂດມັນ ອັນກອດ. ສ່ວນວ່າອີກສອງຄົນເປັນກອງກາງຕົວບຸກເນາະ ປີກຊ້າຍປີກຂວາຈະເປັນທາງດ້ານເບີ 11 ໂຈນີ ແຫວນປະເສີດ ນັດທີ່ຜ່ານມາກໍແອັດຊິດໜຶ່ງຄັ້ງນະ ກໍມີເບີ 3 ວິກຕໍ ໄຊຊະນະນະ. ສ່ວນວ່າກອງໜ້າເນາະ ປີກຊ້າຍອາດຈະໃຫ້ເປັນທາງດ້ານ ທີໂອ ຄຣາຍ ນະ ນັກເຕະເຊື້ອສາຍລາວຝຣັ່ງເນາະ. ສ່ວນໜ້າເປົ້າຈະເປັນທາງດ້ານ ບຸນພະຈັນ ບຸນກອງ ເບີ 17 ເນາະ. ນັດທີ່ຜ່ານມາກໍໂດດເດັ່ນຊະເຫຼືອເກີນເນາະ ແຕ່ວ່າທາງດ້ານສີລັງກາກໍຈັບທາງໄດ້ຢູ່ໝົດນະ ກໍຖ້າເບິ່ງວ່າຈະສາມາດສູ້ກັບທີມຊາດຫວຽດນາມໄດ້ໜ້ອຍຫຼາຍສ່ຳໃດເນາະ. ກໍຄືການແຂ່ງຂັນບານເຕະຊິງແຊມອາຊີຮອບຄັດເລືອກ 2027 ເນາະ ນັດທຳອິດແມ່ນທີມຊາດລາວພົບກັບທາງດ້ານທີມຊາດຫວຽດນາມເນາະ ແຂ່ງຂັນເວລາ 19 ໂມງ 30 ນາທີ ຂອງວັນທີ 25 ມີນາ 2025 ແຂ່ງຂັນຢູ່ທີ່ສະໜາມກິລາໂກດູສະເຕດຽມ ແຂວງບິນເຢືອງ ປະເທດຫວຽດນາມນະ ກໍຖ້າຕິດຕາມກັນແລ້ວກັນ.